ເຂົ້າມາຢືນຢູ່ນີ້. ໂອ້ ແຕ່ວ່ານິ່ງນີ້ເນາະ. ມາແບບບໍ່ຮູ້ໂຕເລີຍບໍ່? ໂດຍ ນ້ອງກໍສ່ອງຢູ່ພຸ້ນ ມາທາງພຸ້ນກໍເຫົ່າ. ສະບາຍດີເດີນ້ອງເດີ. ໂດຍ ສະບາຍດີ. ນ້ອງເນາະ ບໍ່ສິງລາວມາຍັງບໍ່ຫຼິ້ນນຳບໍ່? ໂດຍ ເພິ່ນມາແວ່ເບິ່ງເສຍຫຍ້າບໍ່ ເພິ່ນວ່າ. ອໍ ເສຍຫຍ້າອ້າຍເອີຍ ວ່າຮົກວ່າ. ໂດຍ. ບໍ່ໄດ້ໄປຂຸດກະປູບໍ່ ບໍ່ ເພິ່ນວ່າ ບໍ່ສະບາຍແຕ່ເຊົ້າພຸ້ນ ເພິ່ນວ່າ. ເປັນໄຂ້ບໍ່? ແມ່ນຕິບໍ່ ນ້ອງກໍບໍ່ໄດ້ຖາມເພິ່ນຄັກ. ເພິ່ນເຫົ່າຫຍັງວະເພິ່ນ? ເພິ່ນເຫົ່າຫຍັງ? ງົວ ນ້ອງວ່າ ນ້ອງໄດ້ຍິນສຽງງົວຮ້ອງຢູ່ທາງໃນນະ. ມັນບໍ່ມີໝາກໍຊິໄດ້ເຫົ່າ ກໍພໍອຸ່ນ ກໍພໍອຸ່ນນຳໝາໄດ້ເຫົ່າ. ນັ້ນໆໆໆ ແມ່ນ ໂອ້ ຂ້າມມາຖິ້ມບໍ່ນີ້? ໂອ້ ເຂົ້າໄປຫຼິ້ນເລີຍ. ໂອ້ ຊອຍເບຍເຈົ້າຂອງອີກ ເຂົ້າໄປຫຼິ້ນເລີຍ ເນາະ. ສະຫຼາດເດີໝານີ້ເນາະ ເກັ່ງດີ ດຸໝັ່ນຄືຄົນນີ້ດີເນາະ ຄືຄົນລ້ຽງນີ້ດີ. ໂອ້ ແນ່ນອນດີພີ່ນ້ອງເອີຍ. ເຈົ້າພາລູກ ລູກເລັກເນາະ ເນາະ ເຈົ້າພາລູກ. ກາບທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ມື້ນີ້ກະໄດ້ເດີນທາງມາຮອດເນາະ ດິນດອນຕອນຫຍ້າເນາະ ນຳບ້ານເຮືອນຊານເນາະ ຂອງທາງນ້ອງທອງມີພີ່ນ້ອງເອີຍເນາະ. ຕອນນີ້ກະເນາະ ມື້ນີ້ກະມານຳກັນສາມຄົນພີ່ນ້ອງເນາະ ສາມໜຸ່ມກຸ້ມໃຈພີ່ນ້ອງເນາະ. ມື້ນີ້ກະມີບ່າວແຊນເນາະ ແລ້ວກະບ່າວບຸນເພີຍພີ່ນ້ອງເອີຍເນາະ. ມື້ນີ້ກະໄດ້ເນາະ ພໍດີວ່າມື້ວານນີ້ກະທາງບ່າວສະດີເນາະ ໄດ້ເດີນທາງມາກັບທາງບ່າວຈິດ ແລ້ວກະທາງສາວມີນາພີ່ນ້ອງເອີຍເນາະ. ໂທ້ ພີ່ນ້ອງເນາະ ມາບັດນີ້ເນາະ ເປັນເອີເຕີດອີກຄືເກົ່າເນາະ. ນີ້ແຫຼະພີ່ນ້ອງເນາະ ຄົນເນາະ ລຸຄົນໝັ່ນ ຢູ່ໃສກະສະອາດສະອ້ານພີ່ນ້ອງເອີຍເນາະ. ພີ່ນ້ອງເອີຍ ມື້ວານນີ້ກະນ້ອງເພິ່ນຫິວເຂົ້າພີ່ນ້ອງເນາະ ມື້ວານນີ້ກະໄດ້ເນາະ ຖ່າຍນ້ອງສຳພາດ ຖາມໄຖ່ເພິ່ນນ້ອງເພິ່ນໜ້ອຍໜຶ່ງເນາະ ແລ້ວກະພາກັນໄປສົ່ງໝ່ອງເຮັດວຽກ ໝ່ອງນ້ອງດຳຢູ່ຫັ້ນແຫຼະພີ່ນ້ອງເນາະ. ພໍດີວ່າເພິ່ນຢາກກິນເຂົ້າກິນນ້ຳພີ່ນ້ອງເອີຍເນາະ. ມື້ນີ້ກະຄືໄດ້ຍິນວ່ານ້ອງເພິ່ນຊິຮຸບເຄື່ອງຮຸບຂອງເນາະ ເຮືອນຄົວເນາະ ມາຢູ່ເນາະ ທີ່ພັກທີ່ເຊົາຢູ່ເຮືອນຫຼັງນີ້ແຫຼະພີ່ນ້ອງເອີຍເນາະ. ໄປຊະພີ່ນ້ອງເນາະ ບໍ່ເວົ້າຫຼາຍຢ່າງເນາະ ຊິເຂົ້າໄປຫາທາງນ້ອງເພິ່ນກ່ອນພີ່ນ້ອງເອີຍເນາະ. ໄປຊະພີ່ນ້ອງເອີຍ ໂອ້ ທ້ອງຟ້າແຈ່ມໃສພີ່ນ້ອງເອີຍເນາະ. ປາດໂທ້ເນາະ ມາທັນທີກໍຍັງງາມຕ້ອງຄືເກົ່າບາດນີ້ພີ່ນ້ອງເອີຍ. ໂອ້ໂທ້ ອັນນີ້ມັນເປັນໝາກມ່ວງ ໝາກມ່ວງແອັບເປິ້ນບໍ່? ຮະ? ຂອງເຈົ້າບໍ່? ຄືບັກກົມໆເນາະ ໝາກມ່ວງຫຍັງນີ້ນະ? ແຕ່ວ່າໃບມັນຢາກຂູດເນາະ ໃບມັນຄືບໍ່ຊື່ນເນາະ ມັນແຫ້ງໝົດແລ້ວ. ມັນຕ້ອງໃສ່ປຸຍບໍ່? ຕ້ອງໄດ້ໃສ່ປຸຍໃສ່ຫຍັງບໍ່? ຂາດຝຸ່ນເດ້ ເນາະ ຕ້ອງໃສ່ຝຸ່ນ ໃສ່ຝຸ່ນ. ສ່ວນອັນຫຍ້າໂຕຕູເອົາໄປຖົມ ໄດ້ເນາະ ເອົາ ນີ້ໆໆ ຂີ້ໄຜ່ ໄດ້ ໄດ້ກັນ ຕ້ອງປົນກັບດິນກ່ອນເດ້ເນາະ. ຕ້ອງຄູເລຄູເລໃສ່ກັນກ່ອນ. ໂອ້ ນັ່ງຄືເທ່ແທ້ມື້ນີ້ບໍ່? ໂອ້ ບໍ່ໄດ້ມີແນວໃຫ້ໃດ ອັນນະ ຕາຍ ວ່າແລ້ວບໍ່ໄດ້ມາລະມື້ກະ ຄິດຮອດເດ້ ບໍ່ໄດ້ມາ ຄິດຮອດຈ້ອຍໆວານນີ້. ສະບາຍດີ ສະບາຍດີເດີ ສະບາຍດີເນາະ. ມີແນວໃຫ້ເດ້ ບໍ່ມີແນວໃຫ້ເນາະ ຈັ່ງຜິດແທ້ນີ້. ນຶກວ່າມີຂອງຝາກຂອງຕ້ອນ ບໍ່ມີບໍ່? ເນາະ ແຕ່ໝູ່ຍັງບໍ່ມີຕ້ອນເຮົາເນາະ. ບໍ່ໄດ້ໄປແລ້ວ ຄືຫາແລ້ວຕ້ອນ ມາຫຍອກກັນກ່ອນພີ່ນ້ອງເນາະ ບໍ່ໄດ້ມານຳກັນມື້ໜຶ່ງກໍຄິດຮອດໄດ໋ພີ່ນ້ອງເອີຍເນາະ. ສອງມື້ພຸ້ນເດ້ ສອງມື້ບໍ່? ມື້ໜຶ່ງເນາະ ມື້ໜຶ່ງ ວານນີ້ບໍ່ໄດ້ມາເດ້. ເຮັດຫຍັງນະ? ເນຍ ໂອ້ ໂອ້ ເນາະ ຢູ່ກັບລູກຊາຍອີກມື້ນີ້ກໍເນາະ. ທາງຫຍ້າທາງຕອງລາວກໍໄດ້ ສະເສະສະຢູ່ລາວກໍໄດ້ ຊິແຫຼະ ຄົນດຸຄົນໝັ່ນຢູ່ໃສກໍສະອາດສະອ້ານ. ໂອ້ຍ ແລ້ວມື້ນີ້ກ້ຽງເບິດເລີຍ. ແມ່ນ ປາດໂທ້ເນາະ ກິນເບິດໝ່ອງສູງໝ່ອງຕ່ຳເນາະ. ມີແຕ່ວ່າບັດນີ້ກໍພາກັນຄູນຂຶ້ນບໍ່ບັດ ຄູນຂຶ້ນແລ້ວກໍໃສ່ຝຸ່ນເນາະ. ຫົດໜ້າຫົດໃນເລີຍ ໄດ້ກິນໝາກຢູ່ເດ້ນີ້. ເຮົາເຮັດຮອບ ເຮັດໃຫ້ມັນເປັນໝ່ອງນ້ຳຢູ່ເດ້. ຂຸດຂອບມັນເນາະ ຂຸດ ມັນບໍ່ຄືຍາມຝົນເນາະ ຍາມຝົນເຮົາຕ້ອງຄູນຂຶ້ນເນາະ. ຍາມຝົນເຮົາກໍຄູນ ຍາມນີ້ເຮົາເຮັດໃຫ້ມັນ ເຮັດເປັນອ່າງເນາະ. ຂຸດແຕ່ຂອບມັນຊື່ໆ ຂຸດຂອບໃຫ້ມັນ ໃຫ້ເປັນຄັນ ຄັນນ້ຳໄວ້ ເຮັດເປັນຄັນເປັນຄູເນາະ. ໂອ້ ນ້ອງເອີຍ ໃສ່ແຊະ ແຊະ ແຊະ ໂອ້ ມາເອົານີ້ເລີຍ ໂຕະໃໝ່ບັດນີ້ເນາະ. ໂດຍ ນັ່ງພ້ອມແລ້ວຂ້ອຍເຈົ້າ. ໂອ້ ນັ່ງມັນບໍ່ລຸກເລີຍນະ ວ່າແຊນເດ້. ນັ່ງບໍ່ລຸກເລີຍ. ອີງຄັກ ຄັກອີ່ຫຼີເນາະ ໂຕະນີ້ກໍເນາະ. ຮົ່ມນີ້ກໍໄດ້ຮົ່ມຍອດໄດ້ນີ້ກໍເນາະ. ປານນັ້ນຈັກຕັດເອົາຖິ້ມເນາະ. ໂອ້ຍ ບໍ່ໄດ້ຕັດຫຼອກ ຕັດໄປແລ້ວເນາະ ຕັດ ນີ້ເດ້ ໂຕນີ້ເດ້ນີ້ ອັນເຄືອນີ້ນະ. ກິນໄດ້ຕົວນັ້ນ ຕົ້ນກະໂດນ ກະໂດນ ຕົ້ນກະໂດນ. ເອົາໄວ້ຕົວນີ້ເນາະ. ຕົ້ນໂຫນ. ແຕ່ກີ້ນະ ມີຕົ້ນຈິກຢູ່ໃນນີ້ຕົ້ນໜຶ່ງອະ ບໍ່ຢາກຕັດມັນແຕ່ກີ້ນະ. ບໍ່ໄດ້ໂດນຕັດອອກໝົດແລ້ວ. ໃຜຕັດນະ? ຈັກໃຜແຫຼະຕັດ ຄົນນຳນີ້ແຫຼະຕັດ. ຄົນນຳນີ້ເນາະ. ລອດໄວ້ເນາະ. ມີແຕ່ຂ້ອຍສອງຄົນນີ້ແຫຼະຊະ ຈັກຜູ້ໃດເນາະ. ຫ້າມໄວ້ກໍບໍ່ຢູ່ຕິ ຫ້າມໄວ້ກໍບໍ່ຢູ່ ຟ້າໃສ່ລອດພຸ້ນນະ. ເປັນຈັ່ງໃດເນາະ. ຊ່າງເປັນອີ່ຫຼີເນາະ. ໂອ້ ມັນວ່າຕອນນັ້ນເຮົາເອົາລົດເຂົາຫຍັງມາເດ້. ໝາເຮົາຍັງ ມີໜູບໍ່? ເອົາໜູບໍ່? ເອົາໜູໃຫຍ່ບໍ່? ແລ້ວກໍມີໝານີ້ສຸດຍອດເລີຍເນາະ. ແມ່ນ ມາກໍຊິໄດ້ ມື້ເຊົ້ານີ້ ບ່າວຊິງມາແວ່ນ ນ້ອງບໍ່ເຫັນໝາເຫົ່າ ນ້ອງຈະໄດ້ເຫັນ. ເຂົ້າມາຢືນຢູ່ນີ້. ເອົາ ແຕ່ວ່ານິ່ງນີ້ເນາະ. ມາແບບບໍ່ຮູ້ໂຕເລີຍບໍ່? ໂດຍ ນ້ອງກໍສ່ອງຢູ່ພຸ້ນ ໝາທາງພຸ້ນກໍເຫົ່າ. ສະບາຍດີເດີນ້ອງເດີ. ໂດຍ ສະບາຍດີ. ນ້ອງເນາະ ບ່າວຊິງລາວມາຍັງບໍ່ໄດ້ນຳບໍ່? ໂດຍ ເພິ່ນມາແວ່ເບິ່ງເສຍຫຍ້າບໍ່ ເພິ່ນວ່າ. ອໍ ເສຍຫຍ້າອ້າຍເອີຍ ວ່າຮົກວ່າ. ໂດຍ. ບໍ່ໄດ້ໄປຂຸດກະປູບໍ່ ບໍ່ ເພິ່ນວ່າ ບໍ່ສະບາຍແຕ່ເຊົ້າພຸ້ນ ເພິ່ນວ່າ. ເປັນໄຂ້ບໍ່? ແມ່ນຕິບໍ່ ນ້ອງກໍບໍ່ໄດ້ຖາມເພິ່ນຄັກ. ເພິ່ນເຫົ່າຫຍັງວະເພິ່ນ? ເພິ່ນເຫົ່າຫຍັງ? ງົວ ນ້ອງວ່າ ນ້ອງໄດ້ຍິນສຽງງົວຮ້ອງຢູ່ທາງໃນນະ. ງົວບໍ່? ງົວເຂົາປາອ້ອຍຕິ? ງົວນີ້ລາວເອົາເຂົ້າໄດ໋. ອໍ ມີຫຍ້າລາວວ່າ ກິນຫຍ້າຢູ່ສວນອ້ອຍ. ມີຫຍ້າ ມີໜໍ່ອ້ອຍໄດ໋ເນາະ ຍາມນີ້. ຄືວ່າແຫຼະເນາະ ເຈົ້າໜ້າຍເພິ່ນກໍຕັດໄດ້ນີ້ ເປັນອັນເຕີບໄດ້ເຈົ້າໜ້າຍນີ້ເນາະ. ແມ່ນເດ້ ວ່າຕັດອ້ອຍອອກນີ້ແຮງໂລ່ງເນາະອ້າຍ. ແມ່ນແຫຼະ ແປນເຕີບ ເປັນຫົນທາງພຸ້ນແຫຼະ. ງົວແຫຼະ. ແມ່ນບໍ່? ງົວບໍ່? ເຫົ່າງົວ. ເພິ່ນເຄີຍໄລ່ເດ້ ຢູ່ພຸ້ນເດ້. ງົວເຄີຍໄປລັກກິນ. ໂອ້ ໝານ້ອຍກໍຕຸ້ຍແທ້ເນາະ. ບໍ່ເວົ້າເດ້. ແມ່ນ. ເລື່ອງ ໂອ້ ມັນກໍສະດວກຢູ່ແລ້ວມັນກໍ ແມ່ນ ແຕ່ກໍມີໝາກໍຊິໄດ້ເຫົ່າ ກໍພໍອຸ່ນ ໂອ້ຍ ກໍພໍອຸ່ນນຳໝາໄດ້ເຫົ່າ. ນັ້ນໆໆໆ. ແມ່ນ ໂອ້ ຂ້າມມາຖິ້ມບໍ່ນີ້? ໂອ້ ເຂົ້າໄປຫຼິ້ນເລີຍ. ໂອ້ ຊ່ອຍວຽກເຈົ້າຂອງອີກ ເຂົ້າໄປຫຼິ້ນເລີຍ ເນາະ. ສະຫຼາດເດີໝານີ້ເນາະ ເກັ່ງດີ ດຸໝັ່ນຄືຄົນນີ້ດີເນາະ ຄືຄົນລ້ຽງນີ້ດີ. ໂອ້ ແນ່ນອນດີພີ່ນ້ອງເອີຍ. ເຈົ້າພາດຸ ດຸນຳເດ້ເນາະ ເນາະ ເຈົ້າພາດຸໝັ່ນກໍດຸນຳຜູ້ເຈົ້າໄດ໋. ແມ່ນຊິຢູ່ຊື່ເປັນເນາະ. ໂອ້ ມື້ເຊົ້ານີ້ລົງໜອງ ເພາະວ່າຄາບປາຂໍມາຜູ້ລະໂຕ. ຫັ້ນ. ອ້າວ ນ້ອງວ່າ. ໂອ້ ແນ່ນອນດີ. ແລ້ວຈະໄປໄດ້ປາມາວ່າ ຄາບມາໃຫ້ເຈົ້າຂອງບໍ່? ເພິ່ນຄາບມາຮອດພີ້. ນ້ອງໄປເບິ່ງ ເພິ່ນຍ່າງລົງໄປໜອງ ໂຕເພິ່ນດູດຫັ້ນເດ້. ໂດຍ. ກໍນ້ອງກໍບໍ່ໄດ້ອັນເອົາດອກ ນ້ອງປີ້ງໃສ່ເຂົ້າໃຫ້ຊຸເພິ່ນ ບໍ່ຢາກໃຫ້ເພິ່ນກິນດິບ. ອໍ ປີ້ງບາຍໃສ່ເຂົ້າ. ໂດຍ ເປັນແທ້ນອນຄືນທີສາມ. ໂອ້ ສະບາຍອ້າຍເອີຍ. ຫຼັບຄັກປານຫຍັງ. ໂດຍ. ຈົນລືມຕື່ນພຸ້ນແຫຼະເນາະ. ນອນຈົນລືມຕື່ນ. ໜຶ້ງເຂົ້າກິນຢູ່ພີ້ບໍ່ມື້ນີ້? ໂດຍ ໜຶ້ງເຂົ້າກິນຢູ່ພີ້ມື້ນີ້. ເປັນໄດເຮືອນຂອງເຮືອນຄົວເກັບມາເບິດແລ້ວບໍ່? ເບິດແລ້ວ. ອໍ ເອົາລົດຫຍັງມາ? ຫາລົດໄຖເພິ່ນ. ອໍ ຫາລົດໄຖເພິ່ນມາ. ໂດຍ. ມາສົ່ງບໍ່? ໂດຍ. ທຳອິດແຫຼະ ອັນບ່າວຈິດເພິ່ນລົງມາສົ່ງ. ອໍ ເພິ່ນລະວ່າຢາກຂົນຂຶ້ນມາໃຫ້ ນ້ອງພັດຢ້ານເພິ່ນຖ້າເຫິງຫັ້ນນະ ເພາະວ່າທາງຜົວນ້ອງຫັ້ນເພິ່ນຈະຂຶ້ນມານຳເລີຍ. ອໍ ຖ້າເພິ່ນເລີກວຽກ ກໍເລີຍວ່າ ໄດ້ແລ້ວບ່າວຈິດເອີຍ ວ່ານ້ອງຊິຫາລົດເພິ່ນຂຶ້ນໄປສົ່ງດອກວ່າ. ອໍ ກໍເດິກເຕີບ ຈະໄດ້ມາຄືນນີ້ກໍໄດ້. ຈັກໂມງວະ? ຊ່ຳມື້ນັ້ນບໍ່? 7-8 ໂມງ. 7-8 ໂມງ ຄືເກົ່າເນາະ. ໂດຍ ມາແລ້ວກໍພາກັນມາດັງໄຟຜິງ. ປີ້ງໄຂ່ໃສ່ອັນເຂົ້າຈີ່ວ່າ. ປີ້ງເຂົ້າຈີ່ທາໄຂ່ວ່າ ຄືນນີ້ກໍໄດ້. ໂດຍ. ກໍລົມກັນ ອຸ່ນເນາະເຖົ້າເນາະ ບໍ່ໄດ້ເຢັນບໍ່ໄດ້ຢ້າງວ່າ ຢູ່ນີ້ກໍໄດ້. ອຸ່ນຊ່ຳເຮົາຢູ່ພຸ້ນນີ້ເດ້ວ່າ. ກວ່າເຮົາຢູ່ພຸ້ນອີກແລ້ວນີ້ວ່າ. ໂດຍ. ຢູ່ພຸ້ນພັດຍັງຮູ້ສຶກຢ້ານໄດ້. ເວລານ້ອງລຸກຈອບຕອກຈອບເຕົາກາງຄືນຫັ້ນນະ. ເຢັນຫຼັງວາບໆເລີຍ. ເຢັນຫຼັງວາບ. ແມ່ນເດ້ ຮູ້ສຶກຢ້ານ. ມານີ້ໄດ້ຊະ ບໍ່ຢ້ານບໍ່? ບໍ່ ທຳມະດາຢູ່. ຄວາມຮູ້ສຶກຕ່າງເດ້ເນາະ. ໂດຍ. ນ້ອງວ່າກໍບໍ່ຄືກັນເນາະ ວ່າທີ່ທາງນີ້ກໍໄດ້. ແມ່ນແຫຼະ ເສຍຫຍ້າແລ້ວກໍຈູດເນາະ. ໂດຍ. ເວລາຈູດກໍເອົາອອກຊິຫ່າງໆເດີນ້ອງເດີ ຢ້ານວ່າໄໝ້ປ່າອ້ອຍ ຢ້ານວ່າໄໝ້ປ່າອ້ອຍເພິ່ນ. ລົມເນາະ. ລົມຊ້ຳ ພີ່ນ້ອງເນາະ ເປັນໂທດເປັນໜີ້ຢູ່ເດ້. ໄໝ້ປ່າອ້ອຍກັບໄຟລະໄວແທ້ເດ້ເນາະ. ໂອ້ຍ ພີ່ນ້ອງເນາະ ຈູດກໍລະວັງນີ້ ສວນອ້ອຍນະ ໃກ້ສວນອ້ອຍຊ້ຳນະ. ຈູດໄກໆພຸ້ນແຫຼະ ຜູ້ທາງໜ້າພຸ້ນແຫຼະ. ຊິຮຸບໄປໝ່ອງເກົ່າເພິ່ນພຸ້ນແຫຼະ. ແມ່ນ ຄ່ອຍຮຸບຄ່ອຍໃສ່ເທື່ອເລັກເທື່ອໜ້ອຍເອົາ. ມີໃຜແດ່ເຂົ້າມາຫານ້ອງຊັ້ນ? ມື້ນີ້ຍັງບໍ່ມີອ້າຍເອີຍ. ຍັງບໍ່ມີບໍ່? ໂດຍ. ມື້ນີ້ຍັງບໍ່ມີ ຈັກແຫຼະ ຊ່ວງແລງໆພຸ້ນ. ຕອນນີ້ກະພັກທຳຄວາມສະອາດກ່ອນມື້ນີ້ເນາະ. ໂດຍ. ເຕົາກະຫາຍເບິດຮຽບຮ້ອຍແລ້ວ. ຮຽບຮ້ອຍແລ້ວ. ນີ້ກະເສຍຫຍ້າແລ້ວກະຊິ ຄຳວ່າເສຍຫຍ້າແລ້ວນີ້ເຮັດຫຍັງນ້ອງ? ນ້ອງບໍ່? ໂດຍ. ວ່າຊິອັນເຮັດຄອກເປັດ. ເຮັດຄອກເປັດ. ໂດຍ. ຊິອັນຍ້າຍເປັດມາຢູ່ບໍ່? ໂດຍ. ຄະແນນວ່າຜູ້ເພິ່ນພັກວຽກເດ້ ເພິ່ນບໍ່ພັກໃຫ້ກໍຄືເກົ່າແຫຼະອ້າຍ. ເຫັນມາເຮັດຄອກເປັດໃສ່ຂ້າງຫຼັງເຮືອນເນາະ. ຈັ່ງຊິຍ້າຍມາ ນ້ອງວ່າ ຄັນແນມມາພັດຢ້ານເພິ່ນຊິແຫບຕົ້ນກ້ວຍນີ້ແຫຼະ ຄັນແນມບໍ່ມີຄອກນະ. ເພິ່ນແຫບ ເພິ່ນເຄີຍແຫບໄດ້ຢູ່ພຸ້ນນະ. ແຫບຕົ້ນກ້ວຍນະ. ໂດຍ ເພິ່ນແຫບກິນ. ແຫບຕົ້ນກ້ວຍແລ້ວກໍແຖວນີ້ແຫຼະເນາະ. ໂດຍ. ກະລະປູກຜັກປູກຜັກກໍແຫບກິນເບິດແລ້ວເນາະ. ກໍຊິໄດ້ຂຸດອັນນີ້ເດ້ນີ້ ເສຍຫຍ້າແລ້ວນີ້. ຊິຂຸດຮ່ອງປ້ານນ້ຳໄວ້ ພໍໄດ້ຫົດເພິ່ນ ເນາະ. ໂດຍ. ເພື່ອຍາມເດືອນ 5 ເດືອນ 6 ຫົວໄດ້ກິນໜໍ່ແນວນັ້ນເນາະ. ແມ່ນເດ້ ກໍນ້ອຍບັດນີ້ເດ້ ເພິ່ນອອກໜໍ່ໄດ໋. ແມ່ນບໍ່? ແມ່ນເດ້ ເພິ່ນພວມແຕກໜໍ່ເດ້ນີ້ ຄະແນນຫົດເພິ່ນ. ແມ່ນເດ້ພີ່ນ້ອງເນາະ. ບໍ່ແລ້ວໝໍນັ້ນ ເພິ່ນຫາງົວ. ນີ້ກໍຢູ່ລູກຊາຍສອງຄົນ ມື້ນີ້ກໍ ຮະ ໂອ້ ແລ້ວກໍ ມັນກໍມີຮົ່ມຢູ່ ແຕ່ລາວບໍ່ຖາງເທົ່ານັ້ນນະ. ຈັກນຳລາວເດີ ລາວ ຂ້ອຍກໍ ນ້ອງເພິ່ນຊິເສຍຢູ່ຫັ້ນເດ້ ຂ້ອຍກໍຢູ່ຮົ່ມແລ້ວຂ້ອຍ. ວ່າຢາກແລ້ວທາງນີ້ກ່ອນ ອ້າຍ ຈັ່ງຊິໄປພຸ້ນ. ເພິ່ນຈະແລ້ວ. ໂອ້ ວ່າຊິໝຸ່ນເຂົ້າພຸ້ນແລ້ວນີ້. ໝຸ່ນກໍຮົ່ມພຸ້ນແລ້ວເນາະ. ຕົ້ນກ້ວຍພຸ້ນແລ້ວນີ້. ເພິ່ນເອົາເປັນໜ້າ ເປັນໜ້າໄປເດ້. ວ່າຢາກອັນ ໄດ້ຢາກຫົດຕົ້ນກ້ວຍ ຫົດກົກໜໍ່ໄມ້ນຳເດ້ ສາວ່າເສຍແລ້ວ ແລ້ວຊິຂຸດອັນຮ່ອງປ້ານນ້ຳວ່າ. ອໍ. ແລ້ວຈັ່ງຊິໄປຖາງຄອກເປັດ. ເພິ່ນກໍຊຸ່ມຢູ່ເດ້ອ້າຍເອີຍນີ້. ເອົ້າ ຊຸ່ມອ້າຍເດ້ ຫົດມື້ນະ. ເຂົ້າມາມື້ນັ້ນຫົດ ອັນນ້ອງດຳ ອັນນ້ອງດຳຫົດມື້ນັ້ນເດ້. ຊຸ່ມຍ້ອນເນາະ. ແມ່ນ ຫຍຸ້ມໃຫ້ເພິ່ນມື້ນະ. ມາກໍຫິ້ວຄຸໂລດມື້ນະ ນ້ອງດຳກໍໄດ້. ຕົ້ນໝາກມ່ວງຫຍັງເນາະອ້າຍ? ຊຸມອ້າຍປູກບໍ່ ຫຼືວ່າແນວໃດ? ແມ່ນໆ ປູກ. ນັ້ນເດ້ໆ ບໍ່ເປັດກໍໝາກັບກົກກ້ວຍນີ້. ແຫບຈ້ະເນາະ. ໂອ້ ດື້ ຢ່າມາເຂຍເດີ ເດີ ຂ້ອຍປົກໄວ້ໄດ໋ ບໍ່ແມ່ນໝ່ອງເຂຍເດີ. ໂອເຄ ໝານ້ອຍ. ຫື ຫື ສຽງລາວໄປຍ່າຍງົວບໍ່? ຍ່າຍງົວເລີຍ ມາເອົາງົວລາວເລີຍ. ນ້ອງຕ້ອງມີເພິ່ນກໍເສຍຫຍ້າພີ່ນ້ອງເອີຍ. ກິນເຂົ້າກິນນ້ຳນະບໍ່? ຍັງທັນຢາກອ້າຍເອີຍ. ປ້າ ແຕ່ວ່າກິນຈັກໂມງເກົ່າ? ຍັງບໍ່ຮູ້ ຄືວ່າອົດເຂົ້າອົດນ້ຳແຕ່ວານນີ້ພຸ້ນບໍ່? ວານນີ້ນະກໍກິນເຂົ້າຄາບດຽວ. ທາງເບົາຈິດມາສົ່ງກໍກິນເຂົ້າແລ້ວ ບໍ່ ກໍຕົກແລງຈະມາກິນບາດດຽວໄດ້. ເມືອພຸ້ນນະເກັບເຄື່ອງອີກຕິບໍ່? ໂດຍ ກໍຊິກິນບາດດຽວ ເຂົ້າເລີຍເນາະ. ໂດຍ ຄືວ່າແຫຼະ ເຮົາບໍ່ໄດ້ໄປວຽກໄປການເນາະ ກິນຍາມໃດກໍໄດ້. ແມ່ນແຫຼະເນາະ ຢາກຍາມໃດກິນຍາມນັ້ນເນາະ. ເພິ່ນຢາກກິນນ້ຳບໍ່ນະ ເພິ່ນຢາກກິນນ້ຳນະເອີຍ. ໃຫ້ເພິ່ນກິນເດີ. ມາ ເພິ່ນກິນເຂົ້າແລ້ວບໍ່ໄດ້ກິນນ້ຳບໍ່ຈັກເນາະ. ແມ່ນແຫຼະນີ້. ອັນນັ້ນເມື່ອຍເຮົາ ອັນນັ້ນ. ຂຸດດິນແລ້ວບ່ອນມັນຊຸ່ມບາດນີ້. ຕົ້ນໝາກມ່ວງນະນີ້ ເພິ່ນບໍ່ຂອດນະ ເພິ່ນນັ້ນແຫຼະ. ດີແລ້ວເພິ່ນຂອດໝ່ອງໃຫ້. ໝາຂວດລະຄົນຂວດໄດ້ບາດນີ້ໄດ໋. ຫຼັງຈາກທີ່ໝາຂວດແລ້ວ ແລ້ວນ້ອງຕັກນ້ຳໄປຫົດລູກໄດ້ ບາດນີ້ມາຊົງກາເຟຢູ່ໃນຫັ້ນ. ໂອ້ ໂດຍ ເຈົ້ານີ້ເນາະ. ເຮືອນເຂົ້າເຮືອນຄົວເກັບມາເບິດແລ້ວບໍ່ເນາະ? ຍ້າຍມາ ເບິດແລ້ວ ອ້າຍເອີຍ ຍ້າຍມາເບິດແລ້ວ. ເຄື່ອງເພິ່ນກະ ນ້ອງກະເກັບສົ່ງມ້ຽນຄືນເພິ່ນ. ໝໍ້ແຕງໃຫ້ກະໂປະກະເກັບມາເບິດແລ້ວ. ໂດຍ ມີເທົ່ານັ້ນແຫຼະ. ດັງຖ່ານບໍ່? ຖ່ານນ້ອງເອົາມາແຕ່ພຸ້ນແຫຼະ. ຫາກຄືຈະບໍ່ກ້າ ມື້ເຊົ້ານີ້ນ້ອງໄປຫານຫຍ້າແມ່ຕິ້ວຢູ່ພຸ້ນມາດັງ. ວ່າຊິໄປຫານໄວ້ຢູ່ເດ້ ແລງໆຈັກໜ້ອຍ. ຊິຫາຟືນເອົາໄວ້ເນາະ ພໍໄດ້ອ່ອຍເນາະ. ເພິ່ນລຸກໄວກວ່ານ້ອງວ່າ. ພໍໄດ້ອ່ອຍຍາມຕອນເຊົ້າທີ່ມັນ ແມ່ນ ເຖົ້າເນາະ. ແມ່ນ. ນ້ອງກໍຂວດໄວ້ຢູ່ເດ້ ຢູ່ເທິງຂຶ້ນໄປວານນີ້ກໍ ຊິໄດ້ຢູ່ບໍ່? ໂດຍ ຊິໄດ້ຢູ່ຫວ່າງສອງສອບພຸ້ນແຫຼະ. ເອົາ ພໍເອົາມາດັງນີ້ບໍ່? ໂດຍ ວ່າຊິເອົາມາດັງຫາກ ເພິ່ນຍັງມີໄຟຢູ່ບໍ່ມອດ ນ້ອງຫົມໄວ້ແຕ່ມື້ຊຸມອ້າຍເຂົ້າໄປຕຳອິດພຸ້ນແຫຼະ. ກໍບໍ່ມອດ ນ້ອງໂລດໄດ້ຫົດນ້ຳ. ກໍຄືບໍ່ເຮືອງ. ມັນຍັງບໍ່ມອດຕິ? ໂດຍ. ກິນລົດກ່ອນ. ເບິ່ງ ເບິ່ງ. ໂອ້ ເຫັນແລ້ວເນາະ. ເບິ່ງ ເຈົ້ານ້ອຍເຫັນເດ້ ໄປ ບໍ່ກໍວ່າຊິໄຂ່ເດ້. ຫົດນ້ຳນີ້ແຕກຄືເດ້. ນັ້ນແຫຼະ ເພິ່ນພວກອັນຕິດເນາະ ເພິ່ນພວກແຕກ. ນັ້ນ ນັ້ນ ເວົ້າກີ້ນີ້ ມາຂວດແລ້ວ ມັນເປັນຈັ່ງໃດ? ບໍ່ໄດ້ອັນຫຍອກ ບໍ່ໄດ້ປາກໄດ້ເວົ້າ ອ້າຍເອີຍ ນຳໝູນຳໝານີ້ແຫຼະເນາະ. ເນາະ ໄປນຳໝູນຳໝາໄປ. ນ້ອງໆເພິ່ນກໍບໍ່ໄດ້ຫຼິ້ນນຳໝູນຳໝາ. ເອົາເວົ້ານຳລູກວ່າ ໂອ້ຍ ຂ້ອຍເວົ້ານຳເຈົ້າ ເຈົ້າຖຽງຂ້ອຍລູກເດີ ຂ້ອຍເວົ້ານຳໝາເລີຍ ບໍ່ຖຽງຂ້ອຍ. ເຈົ້າອີເດີວ່າ ຄືວ່າບໍ່ຢູ່ຕິດເຮືອນເລີຍລູກຜູ້ກົກນ້ອງນະ. ເພິ່ນໃຫຍ່ເດ້ ໂອ້ ລາວມີໝູ່. ເພິ່ນໃຫຍ່ແລ້ວ ເພິ່ນໄດ້ໄປຫຼິ້ນນຳໝູ່ແລ້ວ. ແມ່ຮ້າຍ ບາງວານນີ້ຫັ້ນລັກລົງຫຼິ້ນນຳໜອງ. ລະວັງເດີ ຫຼິ້ນໜອງ ເພິ່ນລອຍນ້ຳເປັນຢູ່ບໍ່? ໂອ້ ບໍ່ເປັນເດ້ ໜອງເພິ່ນບໍ່ກວ້າງໄດ໋. ລະວັງເດີ ໜອງມັນມີແຂ້ໄດ໋ຫັ້ນ. ເອົາລົງເດີ ແຂ້ຊິຄົບຂາເຈົ້າ. ໄປແລ້ວຕົກນ້ຳຕົກໃນໂອ້ຍ ບໍ່ແຮງໄດ໋ພີ່ນ້ອງເອີຍ. ເພິ່ນຢາກໄປໂຮງຮຽນ ຖາມວ່າເຂົ້າໂຮງຮຽນບໍ່ມື້ນີ້ເພິ່ນວ່າ. ມື້ນີ້ວັນອາທິດເດ້ເນາະ. ແມ່ນ ມື້ອື່ນພຸ້ນແຫຼະລູກເອີຍ. ຄັນໄປກໍໄດ້ໄປນຳໝູ່ເລີຍເນາະ. ຊິໄດ້ພາເພິ່ນໄປກ່ອນນັ້ນແຫຼະອ້າຍເອີຍ. ຄັນໄປນຳພໍ່ກໍເຮັດໄດ້ຍາກ ໃຫ້ລົດກໍ ຈັ່ງໃດກໍເຂົ້າໂຮງຮຽນອັນດຽວກັນບໍ່? ໂດຍ ເຂົ້າຫ້ອງດຽວກັນ. ແລະ ຄັນວ່ານັ້ນກໍຊ່ອຍນ້ຳເບິກນ້ຳມັນເພິ່ນນັ້ນແຫຼະ. ໂດຍ ເນາະ ເພາະວ່າເຮົາອາໄສລົດອາໄສລາງເພິ່ນໄປເດ້. ເອົາຄ່າເນາະ ເອົາຄ່າກໍໄດ້. ແຕ່ວ່າປູກນີ້ງາມເບິດນີ້ ຫ້ວຍ ເປັນບ້ານສວນເດ້ນີ້. ກໍບັກໃຫຍ່ ບັກໃຫຍ່ແລ້ວເນາະ. ພີ່ນ້ອງເອີຍ ເບື້ອງນັ້ນກໍມີ ມີເບິດ ເບື້ອງນັ້ນກໍມີ ພີ່ນ້ອງເອີຍເນາະ. ກໍໜໍ່ໄມ້ ໜ້າເປັນກ້ວຍ ຂ້າງເປັນກ້ວຍນີ້ ໂອ້ຍ ບ້ານສວນເລີຍ. ແຕ່ວ່ານັ້ນກະປູກເປັນນີ້ ຫ້ວຍ ງາມເລີຍ ເອົາໄປຂາຍ. ນ້ອງວ່າຢາກອັນໄດ້ອັນ ກົກໝາກຫຸ່ງມາປູກອ້າຍ. ໝາກຫຸ່ງບໍ່? ໂດຍ. ຫາມີບໍ່ແຖວນັ້ນ ມີບໍ່ ກົກໝາກຫຸ່ງ? ວ່າຊິໄປເບິ່ງ ຄັນໄດ້ເຂົ້າໄດ້ບ້ານ ຊິໄປເບິ່ງນຳແມ່ໃຫຍ່ ເພິ່ນເຄີຍເຮັດສວນ. ຈະໄດ້ໝາກຫຸ່ງມາປູກ ກົກຜັກອີຫູ ກົກໝາກຫຸ່ງ ກົກຜັກອີຕູ່. ຄືວ່າຊິມີແຜນການຊິປູກຜັກບໍ່? ໂດຍ. ວ່າຈະປູກຜັກ ນ້ອງວ່າອັນ ຊ່ວງນີ້ປູກຜັກຫຍັງເກາະ? ຜັກບົວ ຜັກຫອມ ພໍໄດ້ເກັບກິນນັ້ນແຫຼະອ້າຍ. ໃຜກໍຊື້ເພິ່ນກິນເນາະ. ໂດຍ ວ່າຢາກລົງໃນໝາກຖົ່ວ ຫາກຈັກຊິເປັນຈັກບໍ່. ຫາກໄດ້ດອກ ຊ່ວງນີ້ຍາມໜາວ. ຄືແຕ່ກີ້ນ້ອງຢູ່ພຸ້ນ ສວນເຮືອນນ້ອງດຳຫັ້ນເດ້ ສວນໝາກຖົ່ວນ້ອງເດ້. ອັນນັ້ນບໍ່ ເຈົ້າບໍ່ເຮັດນະ? ໂດຍ. ນ້ອງປູກໝາກຖົ່ວ. ໃຫ້ໄປວານນີ້ເຫັນຢູ່ ຖາມນ້ອງດຳເພິ່ນວ່າ ຖ້າວ່າມີທາງຜູ້ຫຼັກຜູ້ໃຫຍ່ເພິ່ນເຮັດເຮືອນໃຫ້ ເຮັດຢູ່ໃສ? ວ່າເຮັດຢູ່ນີ້ວ່າຊັ້ນ ມາເອົາເລີຍຕົວນີ້ວ່າຊັ້ນ. ເພິ່ນຢາກຢູ່ຫັ້ນ ກົກຈຳປວກຈຳປາກະຕັດຖິ້ມວ່າຊັ້ນ. ແມ່ນ. ແຕ່ວ່ານັ້ນດິນມັນເປັນດິນໃຜເກາະຕາເກົ່າ? ດິນລຸງປ້າຫັ້ນແຫຼະອ້າຍ. ອໍ ແຕ່ວ່າເຮົາສາມາດປູກເຮືອນປູກຊານໄດ້ບໍ່? ນ້ອງຖາມເພິ່ນຢູ່ ມື້ນ້ອງໂທໄປແຈ້ງເພິ່ນວ່ານ້ອງຊິໄດ້ຂຶ້ນມາຢູ່ພີ້ຫັ້ນເດ້. ກະແລ້ວແຕ່ລາວເພິ່ນວ່າ. ຄັນແມ່ນວ່າທາງນ້ອງດຳຢາກຢູ່ຫັ້ນກະ ຢູ່ໄດ້ເນາະ ຢູ່ໄດ້ເພິ່ນວ່າ. ອໍ ຢູ່ໄດ້ກະນ້ອງວ່າ ກະມື້ໜຶ່ງນ້ອງດຳສ້າງຄອບຄົວມາ ກະຢ້ານຊິໄດ້ແຍກອອກມາອີກແຫຼະ. ອໍ ເພິ່ນຄົນຫຼາຍ. ຈົ່ງວ່າມີຄອບມີຄົວເນາະ. ໂດຍ ທາງໜ້າໄປເນາະ. ໂດຍ ອະນາຄົດ ຄັນຄືດຽວນີ້ນ້ອງດຳເພິ່ນຢູ່ຜູ້ດຽວເພິ່ນເດ້ ເພິ່ນກໍຢູ່ໄດ້. ສົມມຸດເພິ່ນມາເດ້ຊະເນາະ. ໂດຍ. ຄືວ່າແຫຼະ ມັນໃກ້ບ່ອນເຮັດວຽກເຮັດງານເພິ່ນ. ເພິ່ນເຄີຍຍ້າຍໜີແຕ່ບ້ານ ເພິ່ນກໍຢາກຢູ່ຫັ້ນ. ໂດຍ. ໂອ້ ມັນໜີບມືເດີ ມັນໜີບມືນ້ອຍເດີຫັ້ນເນາະ ຕຶມໆຢູ່. ບໍ່ມີໝູ່ເດ້ ອ້າຍໄປຫຼິ້ນປະ ຜູ້ອ້າຍໄປຫຼິ້ນຢູ່ກັບຜູ້ນັ້ນເນາະ. ໂດຍ. ໄປຫຼິ້ນເຮືອນພຸ້ນແຫຼະ. ຄືວ່າແຫຼະ ຢູ່ເຕົາຖ່ານນຳນ້ອງເພິ່ນກໍບໍ່ໄດ້ມີໝູ່ມີຄູ່ໄດ້ເອີຍ. ຫຼິ້ນຊ່ອງເອື້ອຍນ້ອງຫັ້ນແຫຼະ ແຕ່ກໍຊ່ອງເອື້ອຍນ້ອງຄືເກົ່າແຫຼະເນາະ. ແມ່ນ. ຫຼິ້ນຊ່ອງເອື້ອຍນ້ອງ. ໂດຍ. ຊິມີໃຜເຂົ້າໄປໃນເຕົາຖ່ານເນາະ. ໄປດຽວກັບນ້ອງ ອັນລູກຊາຍຂອງນີ້ແຫຼະ ລູກຊາຍວ່າກໍແກ່ນ ເປັນຜູ້ດຽວງອມໆຢູ່ແຕ່ລະມື້ກໍໄດ້. ແມ່ນ. ບໍ່ມີໝູ່ຫຼິ້ນເດ້. ແຕ່ກໍມື້ເຊົ້າເພິ່ນມາຫຼິ້ນເຮືອນເຈົ້າຫາມ່ວນໆ ເພິ່ນນະ. ຫຼິ້ນເຮືອນເຈົ້າຫາມ່ວນ. ຖ້າວ່າເດັກນ້ອຍເພິ່ນມີໝູ່ຫຼິ້ນແທ້ແນ່ ພີ່ນ້ອງເອີຍເນາະ. ແລ້ວເຈົ້າກັນນັ້ນນະກໍໄດ້ ບໍ່ເວົ້າ ອັນນີ້ກໍ ໂອ້ໂທ້ ເຊົ້າມານ້ອງເປີດປ່ອງອ້ຽມ ເພິ່ນ ຢື້ປາກຂຶ້ນໄປເຫົ່າເລີຍ. ນີ້ໃຫ້ໝູ່ລົງມາ ໝານີ້ກໍໄດ້ເນາະ. ໂດຍ. ນ້ອງຄິດວ່າເພິ່ນຊິເຫ່ຍໄດ໋ ວານນີ້ໄດ໋. ເຫັນເພິ່ນແລ່ນນຳເດ້ ເປັນຫ່ວງນຳອາຈໍນຳວານນີ້ເນາະ. ໂອ້ ຄິດຮອດ ນຳໝານ້ອຍເພິ່ນນຳ ຢ້ານເຂົາອຸ້ມເອົາຫັ້ນນະອ້າຍ. ເພາະວ່າແລ່ນຕາມທາງເນາະວານເນາະ. ບໍ່ອຸ້ມກໍລົດຢຽບ ໂອ້ຍ ແພງແທ້ນ້ອງນະ. ແພງເພິ່ນ ຄືແນວນີ້ແຫຼະ ມາຢູ່ແນວນີ້ ພໍໄດ້ອຸ່ນຍ່ອນໄດ້ເນາະອ້າຍ. ແມ່ນແຫຼະ ມີໝູມີໝາ ໃຄກວ່າມິດອິມຊິມຢູ່ເດ້. ແມ່ນ ມີເພິ່ນໄດ້ເຫົ່າໄດ້ຫຍັງ. ແຕ່ກີ້ນ້ອງລ້ຽງຫຼາຍກວ່ານີ້. ແມ່ນນະ ຫົກໂຕ ເຈັດໂຕ. ມັນໃຫຍ່ແລ້ວ ເພິ່ນເຫັນມັນງາມແລ້ວ ເພິ່ນຂໍແບ່ງໄປນຳ. ອໍ ນ້ອງດຳກໍເອົາໄປໂຕໜຶ່ງ ສາມມື້. ໂອ້ຍ ລາວບໍ່ໄຫວລາວວ່າ. ອຸ້ມໄປໃຫ້ຄົນຢູ່ໃນບ້ານລ້ຽງຊະເຈົ້າ. ເອົາແປ້ງນົວໃຫ້ຂ້ອຍເດີ ເພິ່ນວ່າ. ໂອ້ ເຈົ້ານີ້ເນາະດຳ ເຈົ້າເອົາໝາຂ້ອຍໄປແລກແປ້ງນົວບໍ່ວ່າ. ມັນດື້ ເພິ່ນວ່າ ມັນຮາກໃສ່ບ່ອນນອນ ເພິ່ນວ່າ. ວ່າໃຜພາເຈົ້າລ້ຽງໝາແລ້ວເອົາຂຶ້ນບ່ອນນອນວ່າ. ວ່າເຂົາມັນນອນເຝົ້າຕາລ່າງແລ້ວວ່າ ໂອ້ຍ ອາບນ້ຳໃຫ້ມັນໄດ້ ເພິ່ນວ່າ. ໂອ້ຍ ດຳນີ້ກໍໄດ້ ເພິ່ນກໍມັກຫຍອກຄືກັນໄດ໋. ແມ່ນເດ້ ບ້ານນີ້ກໍເພິ່ນຫຍອກກັບ ເພິ່ນກໍແພງຢູ່ ເພິ່ນຫາກຫຍອກແຮງເດ້ ມັນບໍ່ໃຫ້ເພິ່ນອຸ້ມໄດ້ ໝາກໍໄດ້. ເນາະ ໄປຊະເນາະ ດຽວຊິເລາະເບິ່ງເຮືອນຄົວກ່ອນພີ່ນ້ອງເນາະ. ເອົາ ພີ່ນ້ອງເອີຍເນາະ ນີ້ ຕອນນີ້ກໍທາງນ້ອງເພິ່ນກໍຊິປູກຜັກ ພີ່ນ້ອງເອີຍເນາະ. ວ້າ ແປນເອີເຕີດບາດນີ້ ພີ່ນ້ອງເອີຍ ຫັກແລ້ວ ຫັກແລ້ວ. ເອົາ ເປັນຢູ່ເນາະ. ເປັນຜູ້ດຽວນີ້ກະເນາະ ລາວກະໄດ້. ເຕີ ນ້ອຍ ພີ່ນ້ອງເອີຍເນາະ. ດຽວກັບລູກຊາຍວາສະດີ ພີ່ນ້ອງເນາະ ຢູ່ບ້ານ ເພິ່ນກະຫຼິ້ນຜູ້ດຽວງອມໆຢູ່ ພີ່ນ້ອງເອີຍເນາະ. ຫົວແຕງໃຫ້ກະປຸກະ ມາຢູ່ເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເນາະ. ທາງນ້ອງເພິ່ນກະໄດ້ເນາະ ແນວຢູ່ແນວກິນເພິ່ນກະຫ້ອຍໄວ້ເນາະ ນ້ອງເອີຍເນາະ. ນີ້ແຫຼະ ພີ່ນ້ອງເນາະ ຄົນຢູ່ເນາະ ກະສະອາດສະອ້ານ ກະເຮັດຢູ່ຄົວກິນເນາະ ນ້ອງເອີຍເນາະ. ທາງນ້ອງກະຊິເຮັດຄອກເປັດ ຄອກເປັດຢູ່ນີ້ ພີ່ນ້ອງເນາະ ເຮັດໝ່ອງເດີ່ນທາງຫຼັງແຈນີ້ ພີ່ນ້ອງເນາະ ເຮັດໃຫ້ ພີ່ນ້ອງເອີຍເນາະ. ໂທ້ ໄປຊະ ພີ່ນ້ອງເນາະ ສຳລັບຄລິບນີ້ ທາງບ່າວສາລີກະຊິໄດ້ຂໍຈົບຄລິບຊະກ່ອນເນາະ. ຜິດພາດຈັ່ງໃດກະຂໍໂທດຂໍອະໄພເດີ ພີ່ນ້ອງເດີເນາະ. ຝາກກົດໄລ ກົດແຊ ກົດຕິດຕາມເນາະ ເປັນກຳລັງໃຈທາງບ່າວສາລີແດ່ ພີ່ນ້ອງເນາະ. ແລ້ວກະສິ່ງສຳຄັນກະກົດຂ້າມໂຄສະນາເດີ ພີ່ນ້ອງເດີເນາະ. ລ່ຳລາໄປກ່ອນເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ. ສຳບາຍດີ ສຳບາຍດີ ພີ່ນ້ອງເອີຍ.